ຈົ້າ ສະບາຍດີ. ເຈົ້າ ສະບາຍດີ. ຊື່ຫຍັງອ້າຍ? ຊື່ໃສ. ຊື່ໃສເນາະ. ແມ່ນລະ. ມາແຕ່ທາງໃດເຈົ້າ? ມາແຕ່ໄຊຍະບູລີ. ໄຊຍະບູລີ. ເຈົ້າ. ເປັນອາການແນວໃດມາມື້ນີ້? ອາການມັນເຈັບ ມັນສະໂພກຫາລົງ ປວດລົງແຂ້ງນີ້. ລົງສະໂພກ ລົງກົ້ນ ລົງແຂ້ງ. ແມ່ນ. ຮອດປາຍຕີນບໍ່? ຮອດປາຍຕີນ. ຮອດປາຍຕີນເນາະ. ເຈົ້າ. ຕອນນີ້ອາການມັນເປັນແນວໃດແດ່? ຢືນເປັນຈັ່ງໃດ? ຢືນແອວກໍກົງ ຢືນແລ້ວກໍຮູ້ສຶກວ່າປວດ ເຈັບ. ແມ່ນແຫຼະ ປວດ ຖືວ່າລ້າວລົງແຂ້ງນີ້ແຫຼະ ມຶນແຂ້ງນີ້. ມຶນແຂ້ງເນາະ. ແມ່ນ. ຢືນກໍປວດ. ແມ່ນ. ຍ່າງເດ? ຍ່າງກໍປວດ. ຍ່າງກໍປວດ. ນັ່ງເດ? ນັ່ງກໍປວດ. ນອນເດ? ນອນກໍປວດຄືກັນ. ໂອ້ ຄົບໝົດທຸກຢ່າງເລີຍເນາະ. ຢືນກໍປວດ ນັ່ງກໍປວດ ຍ່າງກໍປວດ ນອນກໍຍັງປວດ. ຖືວ່າໝໍເພິ່ນວ່າຈັ່ງໃດ? ອາການ ໝໍເພິ່ນວ່າ ກໍໝອນຮອງກະດູກສະໂພກ. ໝອນຮອງກະດູກທັບເສັ້ນປະສາດເນາະ. ໂອເຄ ໄດ້ເຫັນຄືຈັ່ງຊີ້ເນາະ. ບັດນີ້ເຮົາຊິທຳການຈັດກະດູກໃຫ້ເພິ່ນ ແລ້ວອາການເພິ່ນຊິດີຂຶ້ນຄືຈັ່ງໃດ? ມາຕິດຕາມນຳກັນເຈົ້າ. ຫຼັງຈາກກວດເບິ່ງແລ້ວເນາະ ກະພົບໄດ້ວ່າເພິ່ນເປັນໝອນຮອງກະດູກທັບເສັ້ນປະສາດຢູ່ຂໍ້ L4 ຫາ L5 ເນາະ. ເຊິ່ງເກີດຈາກການທີ່ວ່າ ຖາມເພິ່ນແລ້ວມື້ກີ້ນີ້ ເພິ່ນວ່າເພິ່ນເຮັດວຽກຫັ້ນຄືຂັບລົດເນາະ ຄືນັ່ງຫຼາຍ. ການນັ່ງຫຼາຍກໍເຮັດໃຫ້ເປັນໝອນຮອງກະດູກທັບເສັ້ນປະສາດເຊັ່ນກັນເນາະ. ມາເບິ່ງວ່າບັດນີ້ເຮົາຊິຮັກສາແນວໃດເນາະ. ຕິດຕາມນຳກັນເຈົ້າ. ບໍ່ຕ້ອງເກັງ ບໍ່ຕ້ອງເກັງ. ບໍ່ຕ້ອງເກັງ ເຮັດທຳມະດາໄວ້. ເຮັດຄືຄົນເປັນລອຍນີ້. ບໍ່ຕ້ອງເກັງ ບໍ່ເກັງໂຕ. ຢ່າບິດຫຼາຍ. ບໍ່ຕ້ອງເກັງ ບໍ່ຕ້ອງເກັງ. ໂອ້ ເປັນຈັ່ງໃດອ້າຍ ຫຼັງຈາກຈັດກະດູກໄປແລ້ວ? ຮູ້ສຶກວ່າແຂນບ່ອນນີ້ເບົາ ບ່ອນໂຕຂານີ້. ເບົາເລີຍແມ່ນບໍ່? ແມ່ນ. ໂລ່ງຂຶ້ນກວ່າເກົ່າຫຼາຍເນາະ. ແມ່ນໆໆ ທີ່ປວດກໍຫາຍໄປຫຼາຍເຕີບເນາະ. ຫາຍໄປຫຼາຍເຕີບ. ອໍ ເບົາໂຕເນາະ. ແມ່ນ. ເຈົ້າເນາະ ນີ້ເພິ່ນເປັນຜູ້ປ່ວຍກ່ຽວກັບໝອນຮອງກະດູກທັບເສັ້ນປະສາດເນາະ. ຫຼັງຈາກຈັດກະດູກໄປແລ້ວ ອາການດີຂຶ້ນຄືຈັ່ງຊີ້ເນາະ. ໃຜທີ່ມີບັນຫາແບບເພິ່ນເນາະ ສົນໃຈຢາກຈັດກະດູກເນາະ ສາມາດໂທແລ້ວກໍຈອງຄິວເຂົ້າມາໄດ້ເຈົ້າ.